ສະບາຍດີ, ຍິນດີຕ້ອນຮັບສູ່ ສປປ ລາວ. ຂ້າພະເຈົ້າ ທະວັດໄຊ ໄຊຍະກຸມມານ, ປັດຈຸບັນແມ່ນເປັນຜູ້ປະສານງານໂຄງການຢູ່ກຸ່ມພູມໃຈທີ່ເປັນເຮົາ, ຊຶ່ງແຮງບັນດານໃຈທີ່ເຮັດໃຫ້ເຂົ້າມາເຮັດວຽກໃນກຸ່ມນີ້ແມ່ນຢາກຊ່ວຍເຫຼືອສັງຄົມ, ໂດຍສະເພາະແມ່ນກຸ່ມຄົນຫຼາກຫຼາຍທາງເພດ, ເພາະວ່າກຸ່ມນີ້ແມ່ນມີຄວາມສ່ຽງຫຼາຍ ແລະ ຢາກໃຫ້ເຂົາເຈົ້າມີຈິດໃຕ້ສຳນຶກໃນການປ້ອງກັນເລື່ອງສຸຂະພາບທາງເພດ ແລະ ເຮັດວຽກຂໍການສະໜັບສະໜູນ ເພື່ອໃຫ້ມີການເຂົ້າເຖິງການປິ່ນປົວທີ່ທົ່ວເຖິງກຸ່ມ. ນອກຈາກນີ້ແລ້ວ, ບໍ່ພຽງແຕ່ເຮັດວຽກຢູ່ນຳກຸ່ມພູມໃຈທີ່ເປັນເຮົາ, ຂ້າພະເຈົ້າເອງກໍຍັງມີວຽກເສີມ, ນັ້ນກໍຄືເປັນພະນັກງານນຳທ່ຽວ ແລະ ບໍລິການນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ແລ້ວກໍຍ້າຍມາຢູ່ທີ່ວຽງຈັນ, ສ້າງແລ້ວໃນປີ 1966. ຂ້າພະເຈົ້າ ລັດຕະວັນ ແສງດາລາ, ຜູ້ປະສານງານໂຄງການຂອງກຸ່ມພູມໃຈທີ່ເປັນເຮົາ. ອາຊີບເສີມກໍແມ່ນຊ່າງຕັດເຄື່ອງ. ກ່ອນຈະເຮັດອາຊີບນີ້ກໍເຄີຍໄປສະໝັກວຽກ ແຕ່ກໍບໍ່ປະສົບຜົນສຳເລັດ, ຈຶ່ງເຮັດໃຫ້ຂ້າພະເຈົ້າມີຄວາມຕື່ນໂຕ ຢາກຊ່ວຍກຸ່ມຄົນຫຼາກຫຼາຍທາງເພດ ທີ່ພົບບັນຫາດຽວກັນກັບຂ້າພະເຈົ້າ ໃນການຊອກວຽກເຮັດງານທຳ. ສະນັ້ນ, ຂ້າພະເຈົ້າຈຶ່ງຢາກສົ່ງເສີມໃຫ້ກຸ່ມຄົນຫຼາກຫຼາຍທາງເພດ ໄດ້ມີໂອກາດໃນການເຮັດວຽກແບບເທົ່າທຽມຄືກັນກັບກຸ່ມຄົນທົ່ວໄປ. ການວ່າງງານເປັນວິກິດໃນການພັດທະນາສ້າງສາບ້ານເມືອງ. ຖ້າທຸກຄົນມີໂອກາດໃນການເຮັດວຽກແບບເທົ່າທຽມ, ກໍຈະເປັນກຳລັງອັນສຳຄັນໃນການເຮັດໃຫ້ປະເທດຊາດຫຼຸດພົ້ນຈາກຄວາມທຸກຍາກ. ສະບາຍດີ, ຂ້າພະເຈົ້າ ນ້ຳເງິນ ວິໄລ, ປັດຈຸບັນເປັນພະນັກງານບໍລິຫານ ແລະ ການເງິນຂອງກຸ່ມພູມໃຈທີ່ເປັນເຮົາ. ນອກນັ້ນຍັງເຮັດວຽກເສີມເປັນພະນັກງານວິຊາການຂອງໂຮງຮຽນປະຖົມມັດທະຍົມນະຄອນເຮືອນ. ຈຸດປະສົງທີ່ຢາກເຂົ້າມາເປັນສ່ວນໜຶ່ງຂອງກຸ່ມພູມໃຈທີ່ເປັນເຮົາ ແມ່ນຢາກມີສ່ວນຮ່ວມຕ່າງໆຂອງໂຄງການ ເພື່ອເຮັດໃຫ້ສັງຄົມຍອມຮັບ ແລະ ເຂົ້າໃຈຫຼາຍຂຶ້ນກ່ຽວກັບກຸ່ມຄົນຫຼາກຫຼາຍທາງເພດ. ໃນນາມຂ້າພະເຈົ້າເປັນຜູ້ໜຶ່ງທີ່ເຮັດວຽກຢູ່ໃນສະຖາບັນການສຶກສາ, ຢາກໃຫ້ຄູອາຈານ, ນັກຮຽນ ແລະ ທຸກຄົນໃນສັງຄົມເຂົ້າໃຈກ່ຽວກັບກຸ່ມຄົນຫຼາກຫຼາຍທາງເພດ. ເຖິງແມ່ນວ່າຄູອາຈານ ແລະ ນັກຮຽນທີ່ເປັນບຸກຄົນຫຼາກຫຼາຍທາງເພດ, ແຕ່ເຂົາເຈົ້າກໍສາມາດເປັນຄົນດີ ແລະ ເປັນຄົນທີ່ມີຄຸນນະພາບໄດ້ເຊັ່ນກັນ. ສະບາຍດີ, ຂ້າພະເຈົ້າ ຄຳສຸກແກ້ວ ວິໄລທອງ ເປັນພະນັກງານສະໜັບສະໜູນຂອງກຸ່ມພູມໃຈທີ່ເປັນເຮົາ ແລະ ຂ້າພະເຈົ້າຍັງເຮັດວຽກເສີມເປັນຜູ້ຈັດການຮ້ານອາຫານຍີ່ປຸ່ນ ອິຕາລຽນ ໂທເມໂທ ລາວ. ແຮງບັນດານໃຈທີ່ເຮັດຂ້າພະເຈົ້າໄດ້ມາເປັນສ່ວນໜຶ່ງຂອງກຸ່ມພູມໃຈທີ່ເປັນເຮົາ ເພາະຂ້າພະເຈົ້າຢາກສ້າງຄວາມເຂົ້າໃຈໃຫ້ແກ່ສັງຄົມກ່ຽວກັບກຸ່ມຄົນຫຼາກຫຼາຍທາງເພດ ເພື່ອຫຼຸດຜ່ອນຄວາມຈຳແນກລັງກຽດກຸ່ມຄົນເຫຼົ່ານີ້ ແລະ ຖືເອົາກຸ່ມຄົນຫຼາກຫຼາຍທາງເພດເປັນສ່ວນໜຶ່ງທີ່ສຳຄັນໃນການພັດທະນາປະເທດຊາດບ້ານເຮົາ. ສະບາຍດີ, ຂ້າພະເຈົ້າ ສຸພາລາວະດີ ເປັນໜ່ວຍງານໃຫ້ການສະໜັບສະໜູນກັບກຸ່ມພູມໃຈທີ່ເປັນເຮົາ ແລະ ເຮັດວຽກງານຂໍການສະໜັບສະໜູນທາງດ້ານສິດ ແລະ ສິ່ງແວດລ້ອມ. ນອກຈາກອາຊີບຫຼັກຂອງຂ້າພະເຈົ້າເປັນທີ່ປຶກສາ ແລະ ນາຍແປພາສາ. ຄວາມມຸ່ງໝັ້ນທີ່ວ່າມາຊ່ອຍວຽກໃນກຸ່ມພູມໃຈທີ່ເປັນເຮົາ ກໍຄືຢາກຈະໃຫ້ຊ່ອຍໃຫ້ຄຳປຶກສາໃຫ້ແກ່ກັບບຸກຄົນຫຼາກຫຼາຍທາງເພດ, ໂດຍສະເພາະແລ້ວແມ່ນໄວໜຸ່ມທີ່ເຂົາເຈົ້າອາດຈະມີ ເພື່ອໃຫ້ເປັນທັກສະຊີວິດໃນການແກ້ໄຂບັນຫາຕ່າງໆ ທີ່ວ່າມັນອາດຈະເກີດຂຶ້ນຈາກການເປັນບຸກຄົນຫຼາກຫຼາຍທາງເພດ.